ເຄື່ອງກໍຍັງບໍ່ທັນແລ້ວທ່ານຜູ້ຊົມ. ໂຍ ການຂົນຍ້າຍເຄື່ອງຂອງນີ້ບໍ່ໄດ້ໃຊ້ແອັດເດ້ທ່ານຜູ້ຊົມ. ນີ້ແຫຼະ ຍ້າຍຂຶ້ນຍ້າຍລົງ. ໂອ້ໂຫ ຮອດຈຸດປ່ຽນຖ່າຍເຮືອທ່ານຜູ້ຊົມເນາະ. ຈຸດນີ້ແມ່ນຈຸດປ່ຽນຖ່າຍເຮືອ ມັນມີທາງລົດຈັກໄປນີ້ເນາະ. ມໍເຕີໄຊກະລົງນີ້ ສ່ວນເຄື່ອງໃນເຮືອລຳໃຫຍ່ນີ້ກະມາຂົນໃສ່ເຮືອລຳນ້ອຍນີ້. ໂອ້ ຖືວ່າການເດີນທາງນີ້ມີສອງຂັ້ນຕອນພຸ້ນເນາະທ່ານຜູ້ຊົມເນາະ. ໃນລາຄາຜູ້ໂດຍສານຄົນໜຶ່ງ 80,000 ກີບເດີທ່ານຜູ້ຊົມ ລວມທັງນັ່ງເຮືອນ້ອຍພ້ອມ. ຖືວ່າການເດີນທາງນີ້ຂອງຊາວບ້ານເພິ່ນນີ້ກໍຈະລຳບາກອີ່ຫຼີເນາະ. ເຄື່ອງໃນເຮືອນີ້ຖືວ່າອອກໝົດ ຂົນໃສ່ສອງເຮືອຫາງຍາວສອງລຳນີ້ເນາະ ທັງຄົນໂດຍສານນຳພ້ອມ. ກະໄດ້ໃຫ້ທ່ານຜູ້ຊົມໄດ້ເຫັນຫຼາຍມຸມຫຼາຍແບບເນາະ ໃນການທ່ອງທ່ຽວການເດີນທາງຂອງເຮົາເນາະ. ປະມານ 10 ນາທີນະ ຈະໄດ້ໄປ. ໂອ້ ຖ້ຳຊັບສົມບັດ. ໂອ້ ມີຖ້ຳບໍ່ແທ່ນ? ຖ້ຳຂີ້ໝູພຸ້ນເນາະ. ໂອ້ ເປັນຕາຢາກໄປຫາເນາະ ເປັນຕາໄປຄົ້ນຫາເດ້. ມີທີມງານພາຄົ້ນຫາບໍ່? ເຮົາຈະໄປ ຖ້າເຮົາໄດ້ມານອນບ້ານປຶງ ກະຊວນເພິ່ນມາ ກະໜ້າຈະໄດ້ຢູ່. ໂດຍ ໂດຍ ໂດຍ. ຖ້ຳຂີ້ໝູ ແກ້ງຂີ້ໝາ ແກ້ງຂີ້ໝູ. ເອົາຍ້າຍລົດຈັກອີກແລ້ວ ເລື່ອງລາວຍ້ອນນັ້ນ ແກ້ງຂີ້ໝູ. ໂອ້ຍ ອັນນີ້ກໍມືສອງມືຈັບກ້ອງໄປເລີຍ. ປານນີ້ວ່າຊິຖິ້ມກ້ອງໂດດໃສ່ຢູ່ ບໍ່ທັນຊ້ຳ. ໂອ້ ເພິ່ນເຮັດໃຫ້ສຽວຊື່ໆ. ໂອ້ ລາວກໍຈັບຢູ່ເດ້. ຍັງອີກຄັນໜຶ່ງ. ອີກຄັນໜຶ່ງຢູ່ເສັ້ນທາງ ແມ່ນທຳມະດາພີ່ນ້ອງ ເພື່ອຊິຮອດບ້ານ. ຄັນວ່າໄດ້ເມຍຢູ່ທາງນີ້ນີ້ ເພິ່ນຫງາຍເຄື່ອງທ່ານຜູ້ຊົມ. ໂອ້ ເຈົ້າຂີ່ລົດຈັກໄປຕໍ່ບໍ່? ເອົາ ໂຊກດີ ໂຊກດີ. ໂດຍ. ເຮືອອອກ ເຮືອອອກແລ້ວ. ດຶງເຮືອເຂົ້າມາຊ່ອຍເພິ່ນກ່ອນ. ໜັກເດ້ ໜັກບໍ່? ສອງເບື້ອງພຸ້ນແຫຼະ ມືດຽວບໍ່ໄດ້. ຄົນມານຳ. ໂອເຄ ລົດ ນ້ຳມັນຄ່ອຍ ນ້ຳມັນຄ່ອຍ ນ້ຳມັນຄ່ອຍ. ດຽວພິງໃສ່ນີ້ເລີຍ ພິງໃສ່ ນ້ຳມັນ. ທາງພຸ້ນກໍເອົາມໍເຕີໄຊອອກ ທາງພີ້ກໍເອົາເຄື່ອງ. ປ່ຽນເຄື່ອງຕົວນີ້. ທາງແມ່ເຖົ້າເພິ່ນກໍ ແມ່ເຖົ້າຊິຂຶ້ນຢູ່ຝັ່ງນັ້ນແລ້ວບໍ່? ຄ່ອຍໆຂຶ້ນແມ່ເຖົ້າ ຄ່ອຍຂຶ້ນ. ຕ້ອງ ໂອ້ ຕິບເຂົ້າລາວງາມເລີຍ ຕິບເຂົ້າລາວ. ຄືວ່າຍ້າຍໝົດ ໝົດທຸກຢ່າງແລ້ວ. ເຫຼັ້ມນີ້ເອົາເຄື່ອງ ເຫຼັ້ມນັ້ນເອົາຄົນບໍ່? ແບບນັ້ນບໍ່? ຫຼືວ່າໃສ່ເຄື່ອງໝົດສອງເຫຼັ້ມເລີຍ? ໃສ່ເຄື່ອງໝົດສອງເຫຼັ້ມ. ໂດຍ ໂດຍ ໂດຍ. ຄົນກໍນັ່ງນຳກັນນີ້ບໍ່? ຄົນກໍ ນັ່ງເຫຼັ້ມນີ້ແນ່ ນັ່ງເຫຼັ້ມນັ້ນນະ ສອງເຫຼັ້ມ. ໂດຍ ໂດຍ ໂດຍ. ເຮົາໄປນີ້ອີກຈັກຊົ່ວໂມງອ້າຍ? ໄປນີ້ ຊົ່ວໂມງປາຍ ຊົ່ວໂມງປາຍ. ເມືອບ້ານໃດນະບ່າວ? ບ້ານຊານ. ບ້ານຫຍັງເກາະ? ບ້ານພູຊານ. ບ້ານພູຊານ. ກັບລູກພ້ອມ? ຮະ? ລູກບໍ່? ບໍ່ ລູກເອື້ອຍ. ລູກເອື້ອຍ ເອີ. ຂີ່ເຮືອນຳກັນເລີຍເນາະ ເຫຼັ້ມນ້ອຍນີ້ຄື ເຮົາຂີ່ລົດ. ໂອ້ ລົດຈັກບໍ່? ແມ່ນ ລົດຈັກມາຮັບນ້ອງ. ໂອ້ ແນ່ ດີແລ້ວ ເພາະວ່າຂີ່ທາງນີ້ມັນກໍຍາກແດ່ເນາະ ຂີ່ໂດຍສານ. ທາງໄກເດ້ ຢ້ານມັນຝົນ ຂີ່ເຮືອຢ້ານຝົນຕົກ. ຍັງໄກບໍ່ນີ້? ຍັງໄກ ເປັນຊົ່ວໂມງແລ້ວເນາະ. ຊົ່ວໂມງປາຍພຸ້ນແຫຼະ. ແລ້ວກໍຊິມີສຽງຝົນຕົກຫ່ຳອີກເນາະ ບໍ່ມີຫຼັງຄາເດ້. ໂອ້ ນີ້ນັ້ນໄດ້ຂໍ້ເສຍບາດນີ້ເດີທ່ານຜູ້ຊົມເດີ ນັ່ງໄກແລ້ວກໍສຽງຝົນຕົກຫ່ຳອີກ. ການຍ້າຍເຄື່ອງກໍຍັງບໍ່ທັນແລ້ວທ່ານຜູ້ຊົມ. ເອີຍ ໂຍໆ ເສຍເວີຍ. ເອີ ໃຫຍ່ຢູ່ເດ້ ໃຫຍ່ຢູ່ ໃຫຍ່ຢູ່. ໄດ້ເລີຍ. ອື ເຫຼັ້ມນັ້ນໄປກ່ອນແລ້ວບໍ່? ການຂົນຍ້າຍເຄື່ອງຂອງນີ້ບໍ່ໄດ້ໃຊ້ແອັບເດ້ທ່ານຜູ້ຊົມ. ນີ້ແຫຼະ ຍ້າຍຂຶ້ນຍ້າຍລົງຈັ່ງຊີ້ແຫຼະ ໃຊ້ຄົນ. ຖ້າຢູ່ແກ້ງຫຼວງ ອັນຕະລາຍກໍແມ່ນໄດ້ຂົນຫາບຂຶ້ນອີກ ຈ້າງຄົນຫາບອີກເດ້. ໂອ້ ຍັງອີກແກ້ງໜຶ່ງ ອີກແກ້ງໃຫຍ່ ຄົນໄປລົງອີກ. ນີ້ເຈົ້າຂອງເຄື່ອງໄດ້ຂົນເອງ ບໍ່ມີແອັບເດ້. ໂອ້ ບໍ່ມີ ໄດ້ຈ້າງອີກເດ້ ເຮືອນ້ອຍນີ້ກໍໄດ້ ຈ້າງຕ່າງຫາກເດ້. ໂອ້ ເຫຼັ້ມນັ້ນໄປແລ້ວ ເພື່ອຊິໄດ້ເຄື່ອງເມືອຂາຍຢູ່ບ້ານເພິ່ນ ຢູ່ຕໍ່ເພິ່ນເດີ. ແມ່ນໆໆ ເອົາອີ່ຫຼີ ໄປແລ້ວ ເທົ່ານັ້ນ M100 ຂວດ 10 ປາຍພັນໜ້ອຍ ໆ ສອງຫາງເລີຍ ສອງເຄື່ອງ ສອງຫາງເລີຍ. ເຄື່ອງ 18 ເວີຍ ໜ້າຈະ 9 ແຮງ ສອງເຄື່ອງເປັນ 18 ແຮງ. ບໍ່ຂັບກໍໄປເອງໄດ້. ເບິ່ງຜູ້ຍິງເພິ່ນລົງເຮືອນີ້ກໍຍັງຍາກລຳບາກ. ໃຜຂັບ? ເຈົ້າຂັບບໍ່? ມີເດັກນ້ອຍ. ເຈົ້າບໍ່ຂັບ? ບໍ່ ພຸ້ນແຫຼະ. ຮະ? ໂອ້ ຍັງນອກໄປນັ້ນ. ໂອ້ ເອົາ ຂອງໃຜນະ? ຜູ້ໂດຍສານລືມເຄື່ອງ ຂອງໃຜກໍເກັບເອົາຂຶ້ນໃຫ້ເຂົານະ. ເກັບເອົາຂຶ້ນລົດ ເກັບຂຶ້ນເຮືອ ເກັບຂຶ້ນເຮືອ. ຂອງພວກລົດ ມີຫຼານນ້ອຍໄປນຳອີກເນາະ. ນີ້ ຂອງພວກລົດຈັກບໍ່ເຈົ້າເນາະ? ແມ່ນແລ້ວ. ຈຸມີລົດຈັກຫັ້ນລະ ຈຸລົດຈັກຫັ້ນລະ ຟ້າວແລ້ວ. ນີ້ໆ ເລີ່ມອອກແລ້ວທ່ານຜູ້ຊົມ. ນັ່ງຂອບກໍໄດ້ເດ້ເພິ່ນວ່າ ຂອບກໍໄດ້ ແຄບກໍໄດ້. ໂດຍ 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 ສອງຢ່າງ. ບໍ່ ຢ້ານວ່າໃຫ້ນັ່ງທາງກາງເລີຍນະ ຢ້ານເຮືອອຽງເຮືອຫຍັງ. ເອົາເຮືອໃຫຍ່ເພິ່ນວ່າ ລຸຍເລີຍ. ເອົ້າ ທ່ານຜູ້ຊົມຕິດຕາມກັນຕໍ່. ໂອ້ ນາງຫຼ້າເພິ່ນກໍນັ່ງຂອບນີ້ເລີຍເນາະ. ເຈົ້ານີ້ເກັ່ງ. ການເດີນທາງຂອງເຮົາບໍ່ມີຊູຊີບເລີຍເນາະ ລຸ້ນນີ້ຂອງແທ້ ຂອງແທ້. ເອີ ບໍ່ຕ້ອງຫ່ວງ. ໄປ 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 ເຮົາ ຍ້າຍມາຈາກນີ້ ພຸ້ນ ເຮືອໃຫຍ່ຈອດນີ້ແລ້ວ ເຮືອໃຫຍ່ ໄປສອງເຄື່ອງເລີຍເນາະ. ເອົ້າ ບັນຍາກາດ ລຸຍ ລຸຍ ທາງໜ້າ ບາດນີ້ທີມງານເຮົາຕື່ນເຕັ້ນລະທຶກໃຈແນ່ນອນ. ບໍ່ມີໄມ້ທໍ່ ນີ້ໄມ້ທໍ່ເນາະ. ດຽວ ໄວເດ້ ມານັ່ງເຮືອນ້ອຍ ເຮືອຫາງຍາວນີ້ ຄວາມຮູ້ສຶກອາລົມນີ້ຄົນລະເລື່ອງເລີຍທ່ານຜູ້ຊົມ ກັບເຮືອໃຫຍ່. ມັນຕື່ນເຕັ້ນ ມັນວ່າທ້າທາຍ ມັນແບບ ຢູ່ໃນເຮືອເຫຼັ້ມດຽວເລີຍທ່ານຜູ້ຊົມເນາະ. ໜຶ່ງມາມີຄວາມໄວ ສອງມາແລ້ວມີຄວາມສ່ຽງ ເຮົາຂຶ້ນແກ້ງເດ້. ເຮືອນີ້ໃສ່ສອງເຄື່ອງເດ້ທ່ານຜູ້ຊົມເນາະ ຖ້າສັງເກດດີໆເນາະ ຈັກ 13 ແຮງ ແລ້ວມາຕໍ່ ມາບວກເຂົ້າກັນເລີຍເປັນ 26 ແຮງ. ແຕ່ວ່ານ້ຳຢູ່ນີ້ມັນແຫ້ງ ຈະບໍ່ເລິກທ່ານຜູ້ຊົມ ມັນແຄບ ມັນແຄບ. ເອົາລະທ່ານຜູ້ຊົມ ມາຮອດແກ້ງຫຼວງທ່ານຜູ້ຊົມເນາະ. ແກ້ງຫຼວງນີ້ຄືບ່ອນຊ່ອງແຄບ ບ່ອນຊ່ອງແຄບແລ້ວ ເຮືອຈະບໍ່ສາມາດບັນທຸກໜັກໄດ້ເນາະ ຈະໄດ້ເອົາຂອງເອົາຫຍັງລົງສ່ວນໜຶ່ງ ແລ້ວຈັ່ງໃຫ້ຄົນລົງຍ່າງອີກ. ໃສ່ເຄື່ອງກ່ອນເນາະ ງາມເນາະ. ກະເປົາເຄື່ອງກັບນ້ຳມັນເຮົາປະນີ້ໄດ້ບໍ່? ນ້ຳມັນໜ້ອຍໜຶ່ງ ເອົາເຄື່ອງເອົາຕົວນີ້ມາ. ເອົາລົງມານີ້ໃນກະເປົາກັນແລ້ວ ມັນກະແບກຂຶ້ນໄປທາງພູນີ້. ຄົນລົງຍ່າງນີ້ ເຄື່ອງສຳຄັນກໍເອົາໄປແມ່ນບໍ່? ເຄື່ອງສຳຄັນເອົາໄປ ດຽວເຮົາໄປຖ້າເພິ່ນຢູ່ຫັ້ນ ມີເຮືອແລ່ນຜ່ານ ເລາະນີ້ເລາະນີ້ ສຳຄັນທຸກຢ່າງ. ເຈົ້າ ຂຶ້ນໄປນີ້ຊິມັນກໍແຫ້ງ. ເຈົ້າ ດຽວຊິຍ່າງເລາະ. ເຮົາຍ່າງເລາະຫີນນີ້ບໍ່? ແມ່ນໆ ຫຼືວ່າຂຶ້ນຕາມທາງເພິ່ນນີ້? ບໍ່ ອັນ ໄວ້ຖ່າຍຄລິບນີ້ນະ ໄປ ເອົາວ່າເຈົ້າ ຢ້ານວ່າຈະອັດຄລິບ. ເຈົ້າ ເຈົ້າ. ໂອ້ ເອົາທາງນີ້ແຫຼະ ຢາກໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ໂອ້ ເອົາ ລົງອີກເທື່ອທີເທົ່າໃດ? ເທື່ອທີສາມແລ້ວບໍ່? ເທື່ອທີສອງ ເທື່ອທີສອງ. ໂອ້ ລົງຈົນເປັນວິນເນາະ ລົງແລ້ວ ເຄື່ອງນີ້ໄດ້ຂົນຂຶ້ນເອງເດ້ພີ່ນ້ອງເອີຍ. ເອົາແລ້ວ ເຄື່ອງນີ້ໄດ້ຂົນແບບຂົນຂ້າມນີ້ແລ້ວໄປຂຶ້ນເຮືອຢູ່ເທິງອີກ. ເຄື່ອງເຮົາເດ້ ເຄື່ອງເຮົາຝາກໃຫ້ເພິ່ນ ເພື່ອຊິໄດ້ເອົາຂອງໄປຂາຍເນາະ. ບໍ່ທຳມະດາ ບໍ່ທຳມະດາ. ໄປຮອດພຸ້ນ ກະເປົາຕົກນ້ຳ ກະເປົາຕົກນ້ຳແລ້ວນະ. ໄປ ລົງ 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 ເອົາ ເອົາ ເຮືອອອກແລ້ວ ເຮືອອອກແລ້ວ. ຂົນ ປ້າ ຍ້າຍແລ້ວຍ້າຍອີກເນາະ. ຄລິບນີ້ບໍ່ທຳມະດາເດ້ທ່ານຜູ້ຊົມ EP ນີ້ສຸດຍອດເລີຍ EP ນີ້. ທີສອງ ເອົາເຄື່ອງລົງ ແລ້ວຜູ້ໂດຍສານກໍຍ່າງໄປດັກທາງໜ້າເນາະ. ຈຸດໜຶ່ງ. ໂອ້ ບ້ານເຂົາເຈົ້າຝັ່ງນັ້ນບໍ່ ຄືເອົາຂຶ້ນຝັ່ງນັ້ນຕົວນີ້? ຮະ ແບ່ງກັນ ແບ່ງກັນ ປ່ຽນໃໝ່ອີກລອບໜຶ່ງ ລອບທີສອງ. ລອບແລກຢູ່ຫັ້ນ ປ່ຽນເຮືອນ້ອຍ ປ່ຽນເຮືອໃຫຍ່ເປັນເຮືອນ້ອຍ ບາດນີ້ຮອດແກ້ງອີກ ປ່ຽນອີກ. ເຄື່ອງພໍ່ເຖົ້ານີ້ກໍຂົນລົງເອງບໍ່ພໍ່ເຖົ້າ? ແບກໄປພຸ້ນບໍ່? ເຮັດສອງລອບ ເຮັດສອງລອບເນາະ. ໂອ້ ລຳບາກເນາະພໍ່ເຖົ້າເນາະ. ເພື່ອຊິໄດ້ເຄື່ອງມາຂາຍນີ້. ຊຸດໜ້ານີ້ໄປຊື້ຢູ່ບ້ານເປິງນີ້ ບ້ານເປິງນີ້ກໍພໍ. ໂອ້ ຢ່າແລ້ວ ມັນຍາກເນາະ. ມັນລຳບາກ ນີ້ກໍລາຄາກໍຈັກສ່ຳດຽວລະ. ໂດຍ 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 ແມ່ນ ຕົວມັນບໍ່ມີແລ້ວ ບໍ່ມີຢູ່ນີ້ກໍໄດ້. ແມ່ນ ໆ ມອງແນວເຂົາກໍໄລ່ຂຶ້ນມາຮອດພີ້ຢູ່ແລ້ວ. ທີມງານຊຸມເຮົາກະຍ່າງລັດແບບນີ້ເອົາທ່ານຜູ້ຊົມ ເພື່ອຢາກໄປຈັບພາບຕອນທີ່ເຮືອກຳລັງຂຶ້ນ ຊິໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າມັນຂຶ້ນແບບໃດເນາະ. ການເດີນ ການທີ່ໃຫ້ນ້ອງໄດ້ເບິ່ງ. ໂອ້ ການໄປກໍບໍ່ທຳມະດານີ້ນະ. ລຳບາກອີ່ຫຼີ. ໂອ້ ຈ່ອຍຊົນນະບົດເນາະ ພວກບ້ານນອກທັງຫຼາຍ. ພຸ້ນເຮີ້ຍ ໄປກັນພຸ້ນ ພຸ້ນຢູ່ບ້ານເຮົາ. ເອົາໝ່ອງໃດ? ມາແລ້ວ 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 ມາແລ້ວທ່ານຜູ້ຊົມ. ເຮືອເຫຼັ້ມແລກຂຶ້ນແລ້ວບາດນີ້. ໂອ້ ແຮງເລີຍ. ຫວາດສຽວເນາະ ອັນຕະລາຍເດ້ ຖ້າບໍ່ມີຄວາມຊຳນານ. ໂອ້ ອັນນີ້ເອີ້ນວ່າແກ້ງຫຼວງ ເປັນອຸປະສັກຕໍ່ການເດີນເຮືອ. ໄປສອງຄົນ ໄປ ໂອ້ ສຸດຍອດເລີຍ. ຈຸດນັ້ນບາດນີ້. ໂອ້ ອໍ ໂອ້ ເບິ່ງມັນບືນນີ້ນະ ສອງຈັກໄດ້ຫັ້ນເດ້. ໂອ້ ບໍ່ທຳມະດາພີ່ນ້ອງ. ເຮົາຢູ່ໃສກໍໄດ້ດອກ ມັນສູງເລີຍ. ມາແລ້ວ ເຫຼັ້ມທີສອງ ເຮືອເຫຼັ້ມທີສອງ. ໂອ້ ເຮືອນີ້ເບີດແຮງອີ່ຫຼີເວີຍ. ໂອ້ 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 ບໍ່ ແອັດລາວ ແອັດລາວບໍ່ນັ້ນທຳອິດ ມັນບໍ່ໄດ້ອີ່ຫຍັງມາໄດ້ບັດນີ້ເດ້ ມັນ ເຂົາເຈົ້າຊຳນານແລ້ວເນາະເຮີ້ຍ. ລຳສຸດທ້າຍແລ້ວບັດນີ້. ຍັງອີກເຫຼັ້ມໜຶ່ງຍັງທັນໄດ້ຂຶ້ນມາເຮືອທ່ານຜູ້ຊົມ ແຕ່ວ່າເຮົາວ່າຊິຖ້າເກັບພາບໃຫ້ທ່ານຜູ້ຊົມເບິ່ງ ແຕ່ວ່າຍັງບໍ່ຂຶ້ນມາຫັ້ນນະ. ທາງຊາວບ້ານພັດຖ້າເຮົາເດ້ບັດນີ້ ເພາະວ່າເພິ່ນຟ້າວເມືອ ຢ້ານຝົນຕົກຮຳເຄື່ອງ ເພາະວ່າເຮືອນ້ອຍນີ້ບໍ່ມີຫຼັງຄາເດ້ ກະຊິບໍ່ໄດ້ເກັບພາບໃຫ້ເບິ່ງເນາະ. ມີແຕ່ໄປນັ່ງເຮືອຕໍ່ທ່ານຜູ້ຊົມ. ປາໂທ້ ນີ້ຄືປະສົບການໃນຊີວິດຄັ້ງແລກເລີຍທີ່ໄດ້ມາປະສົບພົບພໍ້ແບບນີ້. ຂ້າມມາໄດ້ແລ້ວກະຄົນມາຖ້າຢູ່ພີ້ອີກ. ໂຊເຟີຮ້ອຍຫັ້ນນະ ຖ້າບໍ່ມີປະສົບການບອກເລີຍວ່າ ໝົດແລ້ວບໍ່ແກ່ງບັດນີ້? ໝົດແລ້ວ ໝົດແລ້ວເນາະພໍ່ເຖົ້າເນາະ. ບໍ່ມີແລ້ວແກ່ງແບບໂຫດໆບັດນີ້. ອ້າວ ເຮົາໄດ້ນັ່ງເຮືອສະບາຍແລ້ວບັດນີ້. ໂອ້ ຫຼາຍຄັນ ເຮົາກໍບໍ່ມີແກ່ງແລ້ວ ຢ້ານຝົນຕົກອີກບັດນີ້ເນາະ. ໂອ້ ຢ້ານຝົນຕົກອີກບັດນີ້ທ່ານຜູ້ຊົມເອີຍ. ຝົນມືດຝົນມາແລ້ວ. ໂອ້ຍ ຕາຍ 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 ອີກຊົ່ວໂມງປາຍ. ໂອ້ ລຸກຂຶ້ນລຸກລົງ ລົງຂຶ້ນລົງ ຄົນ ເພິ່ນຜູ້ຖືເຄື່ອງ ມາຊື້ເຄື່ອງໃຫ້ກະແຕັກ ຂົນຂຶ້ນຂົນລົງ. ກິນເຫຼົ້າແບບນີ້ຕອນລົງແຫຼະ ຕອນຂຶ້ນ ຕອນລົງ. ເອົາ ທ່ານຜູ້ຊົມ ເຫຼັ້ມເຮືອ ເຫຼັ້ມທີສອງ ເຫຼັ້ມທີສາມ ຂຶ້ນມາຄົບກັນແລ້ວບາດນີ້. ຍາວຕໍ່ອີກບາດນີ້ ປາດໂທ້. ໂອ້ໂຫ ພີ່ນ້ອງເອີຍ ມີແຕ່ຈຸຖືກ້ອງ ແລ້ວບໍ່ມີຜູ້ຖ່າຍຮູບໃຫ້ເລີຍ. ອີ່ຕົນຕົວເອງຢູ່. ເພິ່ນເດີນທາງແບບນີ້ຕະຫຼອດເລີຍເນາະ ບ່າວຕຽງຄຳ. ແມ່ນໆໆ ຄືຊີວິດປະຈຳວັນຂອງເຂົາເຈົ້າແບບນີ້ແຫຼະ ເພື່ອຊິໄດ້ເຄື່ອງເມືອຂາຍ. ເຈັບໄຂ້ໄດ້ໜາວເດ້ສະບາຍ. ມີສຸກສາລາ ສຸກສາລາ ບາດເຮົາແບບວ່າອາການ ຄັນອາການໜັກໆ ກະນັ່ງເຮືອໄປ ແບບນີ້ເນາະ. ໂອ້ຍ ຕາຍແລ້ວເນາະ. ນັ່ງເຮືອຊິໂລໆ ກໍເປັນຕາໜ້າສົງສານເພິ່ນເດ້. ຈັກເຮັດແນວໃດເນາະ ຢູ່ມາຕັ້ງແຕ່ລຸ້ນພໍ່ລຸ້ນແມ່ແລ້ວຫັ້ນນະ. ແມ່ນ ຫຼາຍປີແລ້ວເນາະ ຫຼາຍປີ ແລະ ບໍ່ແມ່ນວ່າທາງການບໍ່ໃຫ້ເພິ່ນອອກເດ້ທ່ານຜູ້ຊົມ ທາງການເພິ່ນກະໃຫ້ຍົກໃຫ້ຍ້າຍມາ. ມັນບໍ່ມີພື້ນທີ່ ແຕ່ວ່າບໍ່ມີພື້ນທີ່ ບໍ່ມີພື້ນທີ່ທຳມາຫາກິນ. ພື້ນທີ່ປຸກສ້າງໄດ້ ແຕ່ວ່າພື້ນທີ່ທຳມາຫາກິນ ເຮັດໄຮ່ເຮັດນາເຮັດສວນບໍ່ມີ ຊົມເນາະ. ເອົາແລ້ວ ຕອນເຮືອຢູ່ບັດບໍ່ພາກັນເຂົ້າ ຕອນເຮືອຢູ່ພີ້ລະບໍ່ເຂົ້າ ເຫັນບໍ່? ເຮັດແນວເລີ ລຸຍ ເອົາແລ້ວ ຈ້ອນບໍ່ໄດ້ໄດ້ນີ້ ມັນຈຳແລ້ວ. ໄປ ຂຶ້ນເຮືອ. ພໍ່ນີ້ຍັງໄປຕໍ່ອີກເດ້ນີ້ເນາະ. ສອງແລກ ເອີ ວັງຈາງ ວັງຈາງອີກ. ໄປຫຼິ້ນນອກກ່ອນ. ເອົາເຮືອລົງມາໝາກເຟືອງນີ້ບໍ່ພໍ່? ອໍ ຢູ່ບ້ານຂຸນນີ້. ລຳບາກເນາະທ່ານຜູ້ຊົມ ການເດີນທາງມາຊື້ເຄື່ອງເທື່ອໜຶ່ງ ຫຼືໄປເມືອງເທື່ອໜຶ່ງ ແລ່ນວຽກແລ່ນງານນີ້ກໍ ໂອ້ ລຳບາກເລີຍ ໃຊ້ເວລາໜຶ່ງວັນເຕັມໆແຫຼະ. ຄືໂຊເຟີເຮືອນີ້ຕ້ອງຊຳນານຂະໜາດເລີຍ. ອ້າວ ຕໍ່ເຮືອອອກກ່ອນ. ອ້າຍ ຄົນຕັ້ງໃຈເຮັດວຽກແດ່. ໂອ້ຍ ບໍ່ລ້ຽງເຂົ້າໄດ໋ມື້ແລງນີ້ ບໍ່ໃຫ້ລ້ຽງເຂົ້າໄດ໋. ໂອ້ ເພິ່ນໄດ້ເປັນ ຄືໄວ້ ຄືເນາະ ຄືຢູ່ ຄືຢູ່. ໂອ້ ແຕ່ກ່ອນແອັດເຮືອເດ້ ບໍ່? ໂອ້ ແນ່ບໍ່? ໂອ້ ອັນນັ້ນຂີ່ເຮືອນ້ອຍໄປເນາະ. ວ່າເຮົາບໍ່ລືມຫຍັງລະບໍ່? ເອົາ ໄປ ໄປ ຍາວກັນນີ້ແຫຼະທ່ານຜູ້ຊົມ. ວູຫູ ວູຫູ ໂອ້ຍ ສຸດຍອດ ເມື່ອຍ ເມື່ອຍ ເມື່ອຍ. ເປັນຝູງຄວາຍ ນອນໃນຊາຍເຊີ ນອນຫຼິ້ນຢູ່. ໂອ້ຍ ຊາວໂລກ ຊຸມເຈົ້າເຮັດຫຍັງເຮັດໄປໂລດ ສະບາຍ ສະບາຍແທ້. ສະບາຍແຕ່ຄວາຍເນາະ. ສະບາຍແຕ່ຄວາຍ ໄມ້ບັບຟາໂລ. ນັ່ງຕໍ່ກັນຍາວໆອີກທ່ານຜູ້ຊົມ. ຊາວບ້ານນີ້ຕອນນີ້ເພິ່ນຢ້ານຝົນຕົກຮຳທ່ານຜູ້ຊົມ ຝົນຕົກຮຳ ເພາະວ່າເຮືອເຮົາບໍ່ມີຫຼັງຄາເດ້ ເຄື່ອງທີ່ເພິ່ນເອົາມາຂາຍກໍຢ້ານປຽກ. ມາຮອດທ່າບ້ານນີ້ ທ່າບ້ານໜຶ່ງ. ຕັ້ງເຄື່ອງຕັ້ງຂອງນີ້ເລີຍ. ຮະ? ຊາວບ້ານຕັ້ງເຄື່ອງອາບນ້ຳ. ໂອ້ ເພິ່ນມາແຕ່ຫາໜໍ່ໄມ້ບໍ່? ນີ້ ສະບາຍດີ ສະບາຍດີ. ໂອ້ ນີ້ຂອງທາງການເພິ່ນມາວາງຫຍັງເດ້ນີ້? ອັນນີ້ຫຼັກຫຍັງອັນນີ້? ເຂດປ່າສະຫງວນ. ໂອ້ ຫຼັກເຂດປ່າສະຫງວນ. ຕອນນີ້ເຮົາເດີນທາງມາຮອດບ້ານຫຍັງແລ້ວ ອ້າຍເດືອນຄຳ? ບ້ານປຶງ. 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 ໂອ້ ບ້ານປຶງ ຮອດແລ້ວ ຮອດບ້ານປຶງ ຍັງບໍ່ໄດ້ຮອດເດ້ ບ້ານບັກເຟືອງເດ້. ໂອ້ຍ ເມື່ອຍນັ່ງເຮືອແລ້ວ. ໃຫ້ທາງຄູເພິ່ນລົງນີ້ແລ້ວບັດນີ້ ຄູອາຈານເພິ່ນລົງນີ້ແລ້ວ. ຮອດບ້ານປຶງແລ້ວພີ່ນ້ອງເອີຍ. ຫຼັກຫຍັງກ່ອນນີ້? ຫຼັກປ່າສະຫງວນບໍ່? ແມ່ນແຫຼະ. ໄດ້ສອງກ້ອງ. ຂົນເຄື່ອງລົງອີກ ພໍ່ເຖົ້າເພິ່ນ. ເພື່ອຊິຮອດວັງຊ້າງ ບ້ານສຸດທ້າຍຂອງສາຍນ້ຳເທີນເລີຍ. ບ້ານເພິ່ນ ບ້ານພໍ່ເຖົ້ານັ້ນເດ້. ແມ່ນ. ບ້ານສຸດທ້າຍຂອງສາຍນ້ຳເທີນ. ມື້ນີ້ພໍ່ເຖົ້າ ພໍ່ເຖົ້າຊື່ຫຍັງກໍພໍ່ເຖົ້າ? ກາຍ. ຮະ? ກາຍ. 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 ກາຍຊິບອກ. ກາຍ. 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 ພໍ່ເຖົ້າກາຍ. ເອົາໄປເດ້ ຕໍ່ເຄື່ອງນີ້ພໍ່ເຖົ້າ ໃສ່ລົດຫຍັງໄປບັດນີ້? ໃສ່ເຮືອພຸ້ນແຫຼະ ມື້ອື່ນພຸ້ນແຫຼະ. ມື້ອື່ນ. ໂອ້ ນອນບໍ່ບັດນີ້? ເຮືອລູກຊາຍເພິ່ນ. ໂອ້ ໂອ້ ຄັນໄປຕໍ່ບໍ່ໄດ້ເດ້ເນາະ ມັນມືດກ່ອນເດ້ເນາະ. ດຽວເອົາໄວ້ຂາກັບ ຖ້າມີເວລາ ກໍມີຈຸດຫຼິ້ນຈຸດທ່ຽວຢູ່. ເຄື່ອງເຈົ້າເຮັດອັນໃດ? ຮະ? ເອົາປົກໄວ້ຢູ່ນີ້ບໍ່? ລົງນອນຢູ່ນີ້ແຫຼະ. ບໍ່ ໂອ້ ບໍ່ມີຜູ້ລັກໂຕ ລັກກໍຊິໄປ. ຕ້ອງມີຄົນນອນເຝົ້າຢູ່ນີ້ນະ. ຄັນແບກຂຶ້ນບ້ານກໍໄກບໍ່? ໂອ້ ໄກບໍ່? ແບກໄດ້ໄປ. ບໍ່ໄຫວເນາະ ພໍ່ເຖົ້າເມື່ອຍ. ໂອ້ ພໍ່ເຖົ້າບ້ານເພິ່ນໄກທ່ານຜູ້ຊົມ. ບ້ານສຸດທ້າຍ. ບ້ານນັ້ນກໍບ້ານວັງຈ້າງບໍ່? ບ້ານວັງຈ້າງ ບ້ານສຸດທ້າຍເລີຍແຫຼະ. ບ້ານສຸດທ້າຍຂອງສາຍນ້ຳເທີນນີ້. ຄັນພໍ່ເຖົ້າເພິ່ນຊິໄປຕໍ່ກໍມັນຊິຄ່ຳກ່ອນອີກ ຝົນກໍຊິຕົກອີກ. ບໍ່ຮອດເນາະ ມື້ໜຶ່ງບໍ່ຮອດທ່ານຜູ້ຊົມ. ບໍ່ຮອດນະ. ໂອ້ ໂອ້ ມາຕຳຫຼັງຮອດກ່ອນເນາະ ເຈົ້າເຮືອນະ. ເຈົ້າຂອງເຮືອ ເຮືອໃຫຍ່ເນາະ. ໂອ້ ຫຼານນ້ອຍກໍນັ່ງເຮືອ ເຂົາເຈົ້າແບບຊິນເຄີຍກັບການນັ່ງເຮືອນະ. ແມ່ນອັນທາງບ້ານເຮົາແມ່ນວ່າຕ້ອງໃສ່ຊູຊີບແຫຼະ ເຂົາວ່າ. ມັນຕົ້ນ ພວກມື້ໜຶ່ງກິນເນາະ. ມັນ ເອົາເມືອເກືອໝູ. ມັນຕົ້ນບໍ່ ມັນອີ່ສັງ? ມັນຕົ້ນ. ໂອ້ ມັນຕົ້ນ ໝົກກິນເດ້ເນາະ. ປີ້ງຈີ່. ຄົນກໍກິນບໍ່ນີ້? ຄົນກໍກິນໄດ້ຄັນຢາກ. ແລ້ວຊິເອົາໄປໃຫ້ໃຜກິນຊັ້ນນີ້? ໃຫ້ໝູ. ໝູ. ອາຣິ ອາຣິກ ອາຣິກກັບໝູເນາະ. ກະໄນລະໄກ່ ໄກ່ ໄກ່ ກະໄນ ໜູ ໜູ. ກະໄນ ແມ່ນໜູກໍໜູ ກະໄນກໍກະໄນນະບໍ່? ບໍ່ແຫຼະ ດຽວກັນເນາະ. ເຈົ້ານັ້ນຢູ່ບ້ານນີ້ບໍ່? ບ້ານຫຍັງເກາະ? ບ້ານປຶງ. ບ້ານປຶງ ເປັດ ຕະເຕຍ. ກວ້າງບໍ່ບ້ານປຶງ? ກະ 10 ປາຍຫຼັງຄາເຮືອນ 20 30 ພຸ້ນແຫຼະເນາະ. 25 ໄປຕາຢາກຂຶ້ນໄປຊົມວິຖີບ້ານເພິ່ນເນາະ. ຍັງຊິໄດ້ຊົມຢູ່ດອກ. ມີໂອກາດ ມີໂອກາດ. ໝູເຈົ້າຫຼາຍເຫາະ? ໂຕດຽວ. ລ້ຽງໂຕດຽວ ໂຕເຖິກຊ້ຳແມ່ນບໍ່? ບໍ່ ເອົາເຮັດໃດມັນຊິແຜ່ຊັ້ນນະ ບໍ່ມີພໍ່ພັນມັນ. ມີແລ້ວແພະ ຕາມກາງບ້ານເລີຍ ໄປຂໍນຳເຂົາໄດ້ເນາະ. ໂອ້ ຫຼືບໍ່ກໍປ່ອຍແຫຼະ. ບໍ່ ຄັນຄືຢູ່ບ້ານເຮົານີ້ ຄັນວ່າເປັນພໍ່ພັນນີ້ ເຂົາຊິເອົາອັນນັ້ນໃດ ເຂົາຊິເກັບເງິນໄດ໋. ໄປໃຫ້ຕົວຜູ້ຈວດໆນີ້ ໄດ້ເສຍເງິນໄດ໋ຢູ່ພຸ້ນນະ. ໃຫ້ລູກມັນຕົວໜຶ່ງ. ແຕ່ວ່າລາວວ່າລ້ຽງໝູນີ້ປ່ອຍບໍ່? ປ່ອຍ. ປ່ອຍເລີຍ ບໍ່ໄດ້ຂັງເລີຍເນາະ. ໂອ້ ຄັກຫຼາຍ ຄັກຫຼາຍ. ນີ້ຄືວິຖີຊີວິດຂອງຊາວບ້ານປຶງທ່ານຜູ້ຊົມ. ເພິ່ນກໍມາຢູ່ກັບສາຍນ້ຳຈັ່ງຊີ້ນະ. ຢູ່ກັບສາຍນ້ຳ ມາຫາບ ຍັງຫາບນ້ຳຢູ່ພີ້ມາກິນຢູ່ເຫາະ. ກິນນ້ຳໃສເກາະ? ໂອ້ ນ້ຳນີ້ ກິນນ້ຳເຊນີ້ບໍ່? ດຽວ ນ້ຳເທີນ ນ້ຳເທີນນີ້ນະ. ໂອ້ ແຕ່ເຮົາກໍຊິໄດ້ກິນນ້ຳເພິ່ນຫັ້ນລະ. ໂອ້ໂຫ ເອົາມາຜູ້ລະຕຸກຊ້ຳ ມາໜ້ອຍຊ້ຳພີ່ນ້ອງເອີຍ. ໄດ້ບໍ່? ໝານບໍ່? ໝານບໍ່? ໝານຢູ່ບໍ່? ໝານຢູ່. ນີ້ເຮົາເຂົ້າມາໃກ້ຮອດໝູ່ບ້ານແລ້ວ ກໍຊິເຫັນຊາວບ້ານເພິ່ນຫາຢູ່ຫາກິນແລ້ວເດ້ທ່ານຜູ້ຊົມ. ນີ້ແຫຼະຮ້ານເພິ່ນລະ ຮ້ານເຈົ້າຂອງເຮືອລະ. ຮອດແລ້ວທ່ານຜູ້ຊົມເອີຍ. ມີນາງຟ້າຢູ່ຫັ້ນໃດຄົນໜຶ່ງ. ວ້າວ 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 ວ້າວ. ມີນາງຟ້າຄົນໜຶ່ງ. ໂອ້ ມີແຕ່ເຮືອເດ້ທ່ານຜູ້ຊົມ ສັນຈອນນີ້ ບໍ່ວ່າຕຽງຄຳ. ແມ່ນ ແມ່ນ ບໍ່ມີທາງລົດເຂົ້າມາຮອດເລີຍບໍ່? ບໍ່ມີ. ເສັ້ນອ້ອມອື່ນກໍບໍ່ມີ ອ້ອມທາງໃດທາງນີ້ກໍ ບໍ່ມີ. ໂອ້ ຄືມີເງິນເປັນ 100 ລ້ານກໍບໍ່ມີປັນຍາຊື້ວີໂກ້ມາຂີ່. ຕໍ່ໃຫ້ມີເງິນຈຸບວີໂກ້ສອງຄັນກໍຍັງເອົາມາບໍ່ໄດ້. ບໍ່ມີປັນຍາມາຂີ່ ບໍ່ວິດເຮືອ. ສະແດງວ່າເຮືອນີ້ສຳຄັນກວ່າໝູ່ເນາະ. ສຳຄັນ. ໂອ້ ໄປ ແຕ່ເຮົາບາດນີ້ ແຊງ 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 ຫຼື ໂຈນ ໂຈນ ເຮີ້ຍ ໂຈນ ໂຈນ. ໂອ້ ຮອດແລ້ວທ່ານຜູ້ຊົມ. ໂອ້ ບໍ່ທຳມະດາເນາະ ນັ່ງເຮືອຈົນຄ່ຳ ນັ່ງເຮືອແຕ່ 12 ໂມງຈົນຮອດ 5 ໂມງ. ປາໂທ້ ຖືວ່າ EP ນີ້ໂຫດໃນການນັ່ງເຮືອເນາະ. ເຮົາກໍບໍ່ເຄີຍມາຈັກເທື່ອທ່ານຜູ້ຊົມ ຢາກໃຫ້ທ່ານຜູ້ຊົມໄດ້ເຫັນນຳກັນ. ໄປ ຂຶ້ນໄປພັກຜ່ອນຢູ່ເທິງກ່ອນ. ຄືນນີ້ຫວັງວ່າຊິນອນແບບ ໂອ້ ຄືຊິຫຼັບແບບສະບາຍໆ ແຕ່ຫົວແລງເລີຍ ເພາະວ່າເມື່ອຍນັ່ງເຮືອ ຍ້າຍເຮືອ ຂຶ້ນເຮືອ ລົງເຮືອ. ໂອ້ ມີກະທ່ອມນະ ຂຶ້ນມາພີ້. ເອົາແລ້ວ ເກືອບຫຼຸດ. ເຈົ້າຊິໄປທາງໃດ? ໂອ້ ມີກະທ່ອມເນາະ ພີ່ນ້ອງ ມີ ຢ່າຖ່າຍແລ້ວນະ ມອດນະ ມອດນະ ພໍແລ້ວ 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 ຢ່າຖ່າຍ. ບໍ່ ຢາກ ໄປໃສລະ? ຮ້ານເຈົ້ານີ້ ລົງເອົາເຄື່ອງ ລົງເອົາເຄື່ອງບໍ່? ໂອ້ ມີຜູ້ສາວເນາະຢູ່ ມີ ໂອ້ ຜູ້ສາວ ໝາກເຟືອງງາມຫຼາຍເດີ ຊິບອກໃຫ້. ມຸງຫຍັງນີ້ເຮີ້ຍ? ມຸງຕອງເຄາະ ໃບຕອງເຄາະ. ເອີ ລູກສາວເຈົ້າໄປໃສ? ອັນນີ້ກໍ ໂອ້ຍ ນັ່ງຢູ່ກະທ່ອມກ່ອນ. ສະບາຍດີນະບ່າວ? ຄົນບ້ານນີ້ບໍ່? ບ້ານສິງແງວ. ຮະ? ບ້ານເປິງ. ບ້ານເພິງ. ບ້ານເປິງ ບ້ານຕອງ. ບ້ານປຶງ. ບ້ານຕອງນະ. ເຄີຍໄປບໍ່ບ້ານຕອງ? ບໍ່ ນ້ອງມາຄັ້ງແລກນີ້. ເອີ ຕື່ນເຕັ້ນຢູ່ ເພາະມີເຝີອີກເວີຍ. ເອີ ມີກ໋ວຍຕຽວ. ເຮົາຟັງພາສາເພິ່ນເວົ້າບໍ່ຢາກເຂົ້າໃຈເດ້ເຮີ້ຍ. ບໍ່ຢາກເຂົ້າໃຈເດ້. ເອື້ອຍນີ້ເວົ້າແຮງບໍ່ເຂົ້າໃຈເລີຍ ພາສາແຊກນະ. ເຈົ້າກໍແຊກບໍ່? ແຊກກັນ. ເມຍເຮົາແຊກ. ໂອ້ ພີ່ແຊກ. ໄທນະເມີຍ. ເຈົ້ານະໄທຫຍັງ? ໄທບ້ານຕອງເດ້ເຮົາ. ໄທບ້ານຕອງ. ໄທບ້ານຕອງ. ຢູ່ໃສບ້ານຕອງມັນເຮີ້ຍ? ເອີ ໄກ ພູປານໄປ. ຂີ່ລົດໄປອີກ. ໂອ້ ໄກເຕີບ. ປະມານສອງແກ້ວ ນ້ຳມັນສາມແກ້ວຍາມນີ້. ນ້ຳມັນສາມແກ້ວ. ຮອດ ທາງມັນຍາວ. ໂອ້ ທາງລົດຈັກຫັ້ນໃດ. ເອີ ເອີ ຮອດແລ້ວ ຮອດແລ້ວ ພໍໃຈ ຮອດ ແລ້ວ ລົດໄຖມັນຄວັນ. ໂອເຄ ທ່ານຜູ້ຊົມ ເລື່ອງລາວຂອງການເດີນທາງດ້ວຍເຮືອຂອງເຮົາກະຖືວ່າມາຮອດບ້ານຖິ່ນຖານບ້ານເພິ່ນ ທ່ານຜູ້ຊົມ ບ້ານໝາກເຟືອງເນາະ. ໂອ້ ໃຊ້ເວລາຕັ້ງແຕ່ທ່ຽງຈົນຮອດ 5 ໂມງແລງ ຖືວ່າຍາວນານເນາະ. ລົງເຮືອຕໍ່ເຮືອ ອຶກກະທຶກລຶກນອງ ເສັ້ນທາງການເດີນທາງຖືວ່າໂຄດລຳບາກເລີຍເນາະ. ແຕ່ວ່າເຮົາຢາກມາໃຫ້ເຫັນ ຢາກໃຫ້ທ່ານຜູ້ຊົມໄດ້ມາຮັບຊົມ ໄດ້ມາເຫັນນຳກັນເນາະ. ນີ້ຄືເລື່ອງລາວການເດີນທາງຂອງເຮົາ ໃນຊ່ອງບ່າວຈ່ອຍພາທ່ຽວ. ຄລິບວິດີໂອນີ້ເຮົາຊິຈົບໄວ້ກ່ອນທ່ານຜູ້ຊົມເນາະ. ຕິດຕາມແຕ່ລະ EP ແຕ່ລະ EP ນີ້ກໍຖືວ່າ EP ນີ້ຍາວສຸດແລ້ວ. ເຮົາຈະເຮັດຄລິບຍາວໆໃຫ້ທ່ານຜູ້ຊົມເບິ່ງເນາະ. ຫ້າມພາດທຸກຊັອດທຸກຕອນເດີທ່ານຜູ້ຊົມ. ມີຄວາມໝາຍໝົດທຸກຢ່າງເນາະ. ໂອເຄ ທ່ານຜູ້ຊົມ ເຮົາຈົບໄວ້ສ່ຳນີ້ກ່ອນ. EP ໜ້າພໍ້ກັນໃໝ່ເດີ. ສຳລັບ EP ນີ້ສະບາຍດີ.